ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນມາອ່ານຄອມເມັນອ້າຍເພິ່ນເນາະ. ອ້າຍເພິ່ນຖາມຝາກມາວ່າ ບ່າວພອນຊ່ວຍບອກຄົນຝັ່ງລາວດ້ວຍວ່າ ຄົນໄທຈິງໆແລ້ວກຽດຄົນລາວໄໝ ຕາມທີ່ບ່າວພອນໄດ້ສຳຜັດມາເນາະ. ດຽວບ່າວພອນຊິບອກໃຫ້ເນາະ ແຕ່ມັນກະຍາກເນາະອ້າຍ ເພາະວ່າຄວາມຄິດແຕ່ລະຄົນນີ້ມັນບໍ່ຄືກັນເນາະ. ມັນຊິມີຄົນກຸ່ມນ້ອຍໆທີ່ແບບວ່າບໍ່ສົນໃຈໃຜເນາະ ຫຼືວ່າເປັນພວກທີ່ເຮົາວ່າໃຊ້ຄຳວ່າມະນຸດຖ້ຳນັ້ນແຫຼະ ເພາະວ່າພວກນີ້ມັນເປັນຄົນຍຸກເກົ່າເນາະ ມັນຊິບໍ່ສົນໃຈໃຜ ເພາະວ່າດ່າຢ່າງດຽວພວກນີ້ເນາະ. ດ່າຢ່າງດຽວ ແລ້ວກະເວົ້າຍາກ ຄຸຍຍາກເນາະ ເພາະວ່າເປັນຄົນທີ່ບໍ່ແມ່ນຄົນຍຸກໃໝ່ເນາະ ເພິ່ນຊິປິດໂອກາດເນາະ ເພິ່ນຊິບໍ່ຮັບຟັງ ແລ້ວກະບໍ່ສົນໃຈຫຍັງເນາະ ຄືແບບວ່າຊິດ້ອຍຄ່າກັນຢ່າງດຽວ ຫຼືວ່າຊິມອງໃນແງ່ລົບຢ່າງດຽວເນາະ. ຊຶ່ງຄືບ່າວພອນມາເຫັນຄົນໄທນີ້ ຄົນໄທຄົນລາວກະຄືກັນນັ້ນແຫຼະເນາະ. ຊຶ່ງຖ້າປຽບທຽບແລ້ວ ເຮົາເປັນຄົນລາວນີ້ ເຮົາໂຊກດີກວ່າປະເທດອື່ນໆເນາະ ທີ່ສາມາດຟັງພາສາໄທ ແລ້ວກະອ່ານພາສາໄທໄດ້ເນາະ. ຖ້າເຮົາເປັນຄົນດີນີ້ ເຮົາເຂົ້າມາຢູ່ໃນປະເທດໄທນີ້ ຫຼືວ່າເຮົາມອງໂລກໃນແງ່ດີ ຫຼືວ່າບໍ່ມີອະຄະຕິເນາະ ບໍ່ມີການກຽດຊັງເນາະ ເຮົາກໍຊິເຂົ້າມາຢູ່ໃນປະເທດໄທງ່າຍໆ ພໍ່ແມ່ພີ່ນ້ອງເນາະ. ບໍ່ວ່າເຮົາຊິເຂົ້າມາເຮັດການເຮັດງານ ຫຼືວ່າເຮັດຫຍັງກໍແລ້ວແຕ່ ຄືບ່າວພອນນີ້ເຂົ້າມາຫຼິ້ນມາທ່ຽວນີ້ ໂອ້ ບ່າວພອນກໍດີໃຈເນາະ ນີ້ ມາເບິ່ງໃນສວນປະເທດໄທເນາະ ມາເຫັນສິ່ງດີໆງາມໆເນາະ. ເຮົາຢາກຮູ້ຫຍັງ ເຮົາກໍຍ່າງໄປຖາມເພິ່ນໄດ້ ເພາະວ່າເຮົາສື່ສານພາສາຄ້າຍຄຽງກັນເນາະທຸກຄົນ. ນີ້ຄືເປັນສິ່ງທີ່ດີສຳລັບຄົນລາວ ແລ້ວກໍເປັນໂອກາດທີ່ດີສຳລັບຊິເຂົ້າມາ ຫຼືວ່າມາທ່ອງທ່ຽວກໍໄດ້ເນາະ ມາເຮັດການເຮັດງານ ຂໍພຽງແຕ່ເຮົາເຂົ້າມາແບບຖືກຕ້ອງ ແລ້ວກໍບໍ່ກຽດຊັງ ແລ້ວກໍເຂົ້າມາແລ້ວທຳໂຕດີໆເນາະ ບໍ່ແມ່ນຊິເຂົ້າມາແລ້ວສ້າງຄວາມວຸ່ນວາຍໃຫ້ປະເທດເພິ່ນເນາະ. ເບິ່ງບ່າວພອນມາຍ່າງຫຼິ້ນ ໂອ້ຍ ນີ້ເນາະ ມາຄົນດຽວກໍມີຄວາມສຸກໄດ໋ ພໍ່ແມ່ພີ່ນ້ອງເອີຍ. ນີ້ຍ່າງໄປຍ່າງມາເນາະ ປະເທດໄທກໍອຸດົມສົມບູນເນາະ ງຽບສະຫງົບດີເນາະ. ມາເບິ່ງເດ້ ບໍ່ຈຳເປັນຕ້ອງໄປທ່ຽວປ່າທ່ຽວດອນໄກໆດອກເນາະ ຢາກເບິ່ງຫຍັງກໍເຂົ້າມາສວນສາທາລະນະປະເທດໄທນີ້ເນາະ ເຢັນໆເນາະ. ເຂົ້າມາຮູ້ມາເຫັນວ່າ ໂອ້ ປະເທດເພິ່ນເປັນແບບນີ້ແບບນີ້ເນາະ. ຊຶ່ງບາງຄົນກໍເມັ້ນວ່າປະເທດລາວມີສວນສາທາລະນະແບບປະເທດໄທບໍ່ເນາະ. ບ່າວພອນກໍຕອບຕາມຄວາມຈິງ ບໍ່ໄດ້ມີອະຄະຕິ ແລ້ວກໍບໍ່ໄດ້ແບບວ່າໃສ່ຮ້າຍປ້າຍສີປະເທດບ້ານເມືອງເຈົ້າຂອງເນາະ. ປະເທດລາວມີບໍ່? ມີເນາະທຸກຄົນ ແຕ່ເປັນສວນນ້ອຍໆເນາະ ເປັນສວນເລັກໆນ້ອຍໆ ທີ່ເປັນສວນຍິບໆຍ່ອຍໆເນາະ ທີ່ແບບໃຫ້ຄົນແລ່ນນິດໆໜ້ອຍໆ ແລ້ວກໍ ແຕ່ຖ້າເວົ້າໂດຍຕົງ ບ່າວພອນກໍຍັງບໍ່ເຄີຍເຫັນເນາະ ວ່າສວນນ້ອຍສວນໃຫຍ່ນີ້ ແຕ່ຕາມການຄາດເດົາ ບ່າວພອນກໍຄືຊິບໍ່ມີເນາະທຸກຄົນ. ອາດຈະເປັນຕະຫຼອງໂນດຕະຫຼາດນັດນິດໆໜ້ອຍໆນະມີໄດ໋ ຕອນເຢັນນະກໍມີຢູ່ເນາະ ທີ່ເຫັນໃຫຍ່ໆຢູ່ວຽງຈັນກໍໜ້າສວນຕະຫຼາດນັດທ່ານສຸພັນນະວົງບໍ ຖ້າບ່າວພອນຈຳບໍ່ຜິດ ບ່າວພອນເຄີຍໄປເທື່ອໜຶ່ງເນາະ ຢູ່ວຽງຈັນ ພອນເຄີຍເຫັນຢູ່. ແຕ່ວ່າສວນສາທາລະນະປະເທດລາວນີ້ ໃຫຍ່ໆຄືຢູ່ໄທນີ້ບໍ່ມີດອກເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍເວົ້າດ້ວຍແບບວ່າຄວາມຈິງເນາະ ຄືລາວເຮົາຍັງບໍ່ໄດ້ພັດທະນາທາງດ້ານນີ້ເນາະທຸກຄົນ. ບາງຄົນບອກວ່າ ໂອ້ ເນາະ ປ່າມົງປ່າໄມ້ຢູ່ປະເທດລາວນີ້ ຢາກເຫັນທຳມະຊອກທຳມະຊາດເນາະ. ທຳມະຊາດປະເທດລາວນີ້ມີບໍ່ເນາະ ທຸກວັນນີ້ ກໍຍັງມີຫຼາຍ ເພາະວ່າປະເທດລາວກໍຄ່ອນຂ້າງແບບຍັງພັດທະນາຊ້າຢູ່ເນາະທຸກຄົນ. ແຕ່ວ່າຕົ້ນໄມ້ທີ່ໃຫຍ່ໆອຸດົມສົມບູນຄືແຕ່ກ່ອນກໍເລີ່ມໝົດຫາຍຕາຍຈາກແລ້ວທຸກຄົນ ເພາະວ່າເຂົາເຈົ້າຕັດເນາະ. ອັນນີ້ຈັກຕັດທາງໃດແລ້ວ ບ່າວພອນບໍ່ຮູ້ເນາະ ເພາະວ່າເມື່ອກ່ອນນີ້ ໂອ້ ຕົ້ນໄມ້ຫຼາຍອີ່ຫຼີທຸກຄົນ. ຍ້ອນໄປ 10 ກວ່າປີ ຫຼື 20 ປີທີ່ແລ້ວນີ້ ຢູ່ປະເທດລາວຕົ້ນໄມ້ຫຼາຍອີ່ຫຼີແລ້ວທຸກຄົນເອີຍ ກອດແທບຈະບໍ່ຫຸ້ມເນາະ ສາມສີ່ຄົນນີ້ກອດບໍ່ຫຸ້ມ ຫຼາຍເນາະ. ຢ່າງເຊັ່ນວ່າໃກ້ໆໝູ່ບ້ານບ່າວພອນກໍມີເນາະ ແຕ່ວ່າເພິ່ນຕັດແລ້ວກະເຮັດສວນຢາງທຸກຄົນເອີຍ. ຢູ່ປະເທດລາວທຸກວັນນີ້ເພິ່ນ ປູກສວນຢາງຫຼາຍເນາະ. ນີ້ຄືປູກສວນຢາງຫຼາຍກະທຳໃຫ້ຕັດໄມ້ທຳລາຍປ່ານີ້ແທບຈະໝົດແລ້ວເນາະ. ຕອນນີ້ມີແຕ່ສວນຢາງເດ້. ອັນນີ້ເວົ້າສະເພາະໃກ້ໝູ່ບ້ານບ່າວພອນເນາະ. ແຕ່ເຂດອື່ນກະເລີ່ມຊິບໍ່ມີແລ້ວ, ທາງພາກເໜືອເພິ່ນກະເລີ່ມຕັດຫຼາຍທຸກຄົນ. ກະຍັງມີບ່ອນອະນຸລັກກະມີເນາະ, ບໍ່ແມ່ນວ່າບໍ່ມີນະ. ແຕ່ຖ້າເວົ້າແບບວ່າຫຼາຍຄືແຕ່ກ່ອນນີ້ກະເລີ່ມບໍ່ຫຼາຍ, ແມ້ກະທັ່ງສັດປ່ານີ້ກະເລີ່ມຈັບແລ້ວ ພໍ່ແມ່ພີ່ນ້ອງ. ອາດຈະມີສະເພາະເຂດຊາຍແດນທີ່ວ່າ ເຂດທີ່ວ່າໄກຄົນອີ່ຫຼີເນາະ ກະຍັງມີຢູ່ເນາະ. ແຕ່ວ່າສັດນີ້ ໂອ້ຍເນາະ ສະໄໝກ່ອນບ່າວພອນໄປຫຼິ້ນນີ້ ກະຮອກກະແຕແລ່ນຫຼາຍເດ້ທຸກຄົນເດ້ເນາະ, ແມ້ແຕ່ເກ້ງກວາງພານນີ້ກະມີເນາະ. ແຕ່ວ່າປັດຈຸບັນນີ້ດັບໝົດແລ້ວທຸກຄົນເດ້. ເພາະວ່ານີ້ແຫຼະ ຄົນທີ່ເພິ່ນເຮັດສວນເຮັດຫຍັງນີ້ເນາະ, ເຮົາຕັດໄມ້ທຳລາຍປ່າ ມັນກະສາມາດເຮັດໃຫ້ຄົນລ່າງ່າຍເນາະ, ເຮັດຄົນລ່າສັດງ່າຍ ແລ້ວກະມັນເຮັດໃຫ້ມັນສູນພັນເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ບ່າວພອນຈຶ່ງເວົ້າວ່າ ເຜີໆນີ້ເຂົ້າມາສວນສາທາລະນະປະເທດໄທນີ້ ມັນອາດຈະບໍ່ມີສັດໃຫຍ່ ແຕ່ວ່າກະຮອກກະແຕນີ້ຫຼາຍ ຫຼາຍກວ່າຮອດຢູ່ລາວຢູ່ໄດ໋ນີ້. ບ່າວພອນເຫັນນີ້ ໂອ້ ເປັນເທົ່າໃດຮ້ອຍພຸ້ນເດ້ ແລ່ນວຸ່ນໆຢູ່ເນາະ. ນັ້ນແຫຼະ ບ່າວພອນກະມາເວົ້າລວມໆເນາະ ພໍ່ແມ່ພີ່ນ້ອງ. ບາງຄົນກະຄິດວ່າປະເທດລາວນີ້ ໂອ້ ອຸດົມສົມບູນ, ອຸດົມສົມບູນສະເພາະເຂດທີ່ມີພູເຂົາຫຼາຍໆ, ນັ້ນຄືເຂົາເຮັດຫຍັງບໍ່ໄດ້ເນາະ. ເພິ່ນຕັດປູກຢາງກະຍາກເນາະ, ປູກຕົ້ນໝາກກາເຟກະຍາກເນາະ. ແຕ່ແຖວພູເຂົາບາງອາກາດເຢັນໆ ເຂົາເຈົ້າຊິ ທາງພາກໃຕ້ເພິ່ນຊິປູກສວນກາເຟຫຼາຍເນາະ. ແຕ່ວ່າຕົ້ນໄມ້ຈິງໆນີ້ ຖ້າບໍ່ແມ່ນບໍ່ອະນຸລັກ ຄືຊິບໍ່ຄ່ອຍຊິມີແຫຼະ ພໍ່ແມ່ພີ່ນ້ອງ. ແຕ່ກະຍັງມີຫຼາຍຢູ່ ເພາະວ່າຢູ່ລາວປະຊາກອນກະບໍ່ຄ່ອຍຫຼາຍເນາະ. ແຕ່ວ່າຕົ້ນໄມ້ໃຫຍ່ໆ ຄືແຕ່ກ່ອນນີ້ເລີ່ມໝົດແລ້ວເນາະ. ນີ້ແຫຼະ ຄລິບນີ້ກະມາຕອບຄອມເມັນອ້າຍເພິ່ນເນາະ ໃຫ້ຝາກ. ໂອ້ຍ ມະນຸດຖ້ຳນະ ມັນເວົ້າຍາກເນາະ ພໍ່ແມ່ພີ່ນ້ອງ. ເພາະວ່າເພິ່ນຊິມອງແຕ່ວ່າປະເທດເພິ່ນດີວ່າຊັ້ນວ່າຊີ້ເນາະ. ບ່າວພອນມອງວ່າປະເທດລາວກະດີຄືກັນ ແຕ່ມັນດີຄົນລະແບບເນາະ. ຖາມວ່າຈະເລີນເທົ່າປະເທດໄທບໍ່? ມັນບໍ່ເທົ່າດອກເນາະ ພໍ່ແມ່ພີ່ນ້ອງ, ປະເທດໄທເພິ່ນຈະເລີນໄປຫຼາຍແລ້ວ. ຄັນວ່າປະເທດລາວຈະເລີນ ຄົນລາວຄືຊິບໍ່ຫຼັ່ງໄຫຼເຂົ້າມາເຮັດງານຢູ່ໄທເນາະ. ນັ້ນແຫຼະ ເພາະວ່າມາເຮັດງານຢູ່ໄທກະ ມັນສາມາດຈຸນເຈືອຄອບຄົວໄດ້ເນາະ ພໍ່ແມ່ພີ່ນ້ອງ. ຄ່າເງິນກະສູງ ແຕ່ວ່າຢູ່ລາວເງິນເຟີ້ ແຕ່ວ່າຂອງແພງເນາະທຸກຄົນ, ຂອງແພງ ເງິນເດືອນຖືກເນາະ, ເດືອນລະລ້ານ 5 ແສນ ກະປຽບທຽບກັບເງິນໄທກະປະມານ 2000 ກວ່າບາດ ຫຼືວ່າ 3000 ພໍ່ແມ່ພີ່ນ້ອງ. ຊິເອົາໄປຊື້ຫຍັງໄດ້ ເພາະວ່າລາຍໃຊ້ລາຍຈ່າຍມັນສູງເນາະ. ກາງເກງໂຕໜຶ່ງນະ ໂຕລະສອງສາມແສນແລ້ວ, ຜັກຖົງໜຶ່ງນະ ຖົງລະ 50,000 ກີບ, 50,000 ກີບກະເຄິ່ງແສນກີບລາວແລ້ວ, ຊື້ສອງຖົງກະແສນໜຶ່ງເນາະທຸກຄົນ. ເຜີໆທຸກວັນນີ້ເງິນແສນກີບນີ້ ໄປຊື້ຫຍັງບໍ່ໄດ້ລະ. ປຽບທຽບສະໄໝກ່ອນເນາະ ພໍ່ແມ່ພີ່ນ້ອງ, 1,000 ມັນແຄ່ 250,000 250,000 ແຕ່ວ່າ 1,000 ນະ ສາມາດຊື້ຫຍັງກະໄດ້ຢູ່ໃນປະເທດລາວເນາະ. 1,000 ນະ ໄປຕະຫຼາດມາເຫຼືອອີກເນາະ, ເພາະວ່າຂອງໃຊ້ຂອງຈ່າຍຖືກໆ ເມື່ອກ່ອນເນາະ. ໝາກເງາະຖົງໜຶ່ງນີ້ ຖົງລະ 1,000 2,000 ກີບ. ໂອ້ ຖົງລະ 2,000 ກີບນີ້ ຖົງໃຫຍ່ໆ ເພຍທຸກຄົນເອີຍ. ໝາກເງາະໝາກຫຍັງ ຜົນລະໝາກລາກໄມ້ຢູ່ປະເທດລາວສະໄໝກ່ອນ 10 ປີຄືນຫຼັງນີ້ ຂອງຖືກລະ ໂອ້ຍເນາະ, ຜູ້ໃດມີລູກມີເຕົ້າມາເຮັດງານຢູ່ໄທນີ້ກະສະດວກສະບາຍອີກເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ແຕ່ສະໄໝກ່ອນເຂົ້າມາເຮັດງານຢູ່ໄທນີ້ລຳບາກເດ້ທຸກຄົນເດ້, ລຳບາກ ເພາະວ່າຄົນສະໄໝກ່ອນນີ້ເພິ່ນຊິບໍ່ຄ່ອຍເຂົ້າມານີ້ ບໍ່ຄ່ອຍຊິມີບັດດອກທຸກຄົນ, ແຕ່ວ່າຊິຫຼົບໆແອບໆເຂົ້າມາເນາະ ຕາມທີ່ບ່າວພອນຮູ້ມານຳອ້າຍເອີຍ. ສະໄໝກ່ອນນີ້ອ້າຍບ່າວພອນນີ້ມາເຮັດງານຢູ່ທະເລເດ້, ມາເຮັດງານຢູ່ທະເລເນາະ. ລຳບາກເທົ່າໃດທຸກຄົນເອີຍ. ໂອ້ຍ ລົດນີ້ເຂົາຍັດກັນແນ່ ຈົນຊິຕາຍພຸ້ນແຫຼະບາງຄົນນະເນາະ. ນັ້ນແຫຼະ ບ່າວພອນກໍເວົ້າຕອນສະໄໝກ່ອນ ຕອນກັບນີ້ທຸກຄົນເອີຍ ອ້າຍເອີຍ ບ່າວພອນນີ້ ເພິ່ນເວົ້າໃຫ້ຟັງນີ້ ມາໄທສະໄໝກ່ອນນີ້ ບໍ່ມີເງິນຄ່າລົດເນາະ. ບ່າວພອນກໍບໍ່ຮູ້ວ່າຈັກເປັນຫຍັງເນາະ ບໍ່ມີເງິນຄ່າລົດ ຕັ້ງແຕ່ເງິນເດືອນ 500 1,000 ກີບ 500 1,000 ບາດເນາະ ປະມານນັ້ນແຫຼະ ຖ້າຈຳບໍ່ຜິດ ຫຼືວ່າ 300-400 ກໍບໍ່ຮູ້. ຕັ້ງແຕ່ບ່າວພອນຍັງນ້ອຍໆ ແຕ່ວ່າເຄີຍໄດ້ຍິນແຕ່ອ້າຍເພິ່ນເລົ່າມາ ຍ່າງເມືອພີ່ນ້ອງເອີຍ ຍ່າງເມືອຈາກໄທ ແລ້ວໄປຂຶ້ນເອົາແລ່ນເນາະ ຂຶ້ນເອົາແລ່ນແລ້ວໄປຂາຍເນາະ ໄປຂາຍແລ້ວກໍໄດ້ຄ່າລົດເມືອເນາະ ຈຶ່ງຮອດບ້ານ. ສະໄໝນີ້ຄົນເຂົ້າມາໄທສະບາຍ ແຕ່ວ່າ ເຂົ້າມາ ບາງຄົນກໍເຂົ້າມາແລ້ວກໍງ່າຍ ແລ້ວກໍສ້າງຄວາມເດືອດຮ້ອນໃຫ້ຄົນໄທເນາະ. ນັ້ນແຫຼະ ຄົນສະໄໝກ່ອນນີ້ເພິ່ນມາຍາກ ແຕ່ວ່າເພິ່ນຊິບໍ່ສ້າງຄວາມເດືອດຮ້ອນເນາະ. ໂດນຕິໂດນວ່າເພິ່ນກໍຊິອົດທົນເນາະ ນັ້ນຂໍ້ດີຂອງຄົນສະໄໝກ່ອນເນາະ. ແຕ່ຄົນສະໄໝນີ້ເຂົ້າມາງ່າຍ ແຕ່ແບບບໍ່ເກັບເງິນເກັບຄຳເນາະ ແຖມຍັງມາສ້າງຄວາມເດືອດຮ້ອນໃຫ້ພໍ່ແມ່ປະຊາຊົນຄົນໄທເນາະ. ບໍ່ໄດ້ເວົ້າແຕ່ຄົນລາວ ຄົນພະມ້າ ຂະເໝນຄືກັນ ຊ່ວງນີ້ເພິ່ນເຂົ້າມາງ່າຍເນາະ. ແຕ່ວ່າໄດ້ຍິນຂ່າວມາວ່າຫຼັງພຶດສະພາ 68 ນີ້ ເພິ່ນຊິໃຫ້ເຂົ້າມາໄທນີ້ຍາກຂຶ້ນແລ້ວເດ້ພໍ່ແມ່ພີ່ນ້ອງ ເພາະວ່າເພິ່ນຊິໃຫ້ລົງທະບຽນລ່ວງໜ້າເນາະ. ປະເທດໄທເພິ່ນກໍເລີ່ມເຂັ້ມງວດຂຶ້ນນັບມື້ແລ້ວເນາະພໍ່ແມ່ພີ່ນ້ອງ. ນັ້ນແຫຼະ ບ່າວພອນກໍຈະຝາກເຖິງຄົນລາວ ຫຼືວ່າຄົນທີ່ເຂົ້າມາເຮັດງານຢູ່ໄທເນາະ ໄດ້ເຂົ້າມາແລ້ວກໍທຳຕົວໃຫ້ໜ້າຮັກ ໃຫ້ພໍ່ແມ່ພີ່ນ້ອງປະຊາຊົນໄທເພິ່ນຮັກແພງເດີພໍ່ແມ່ພີ່ນ້ອງ. ບໍ່ແມ່ນຊິເຂົ້າມາແລ້ວສ້າງຄວາມວຸ່ນວາຍໃຫ້ປະເທດເພິ່ນ ມາເຮັດຫຍັງແນວບໍ່ດີ ມາຕົບມາຕີ ມາໃສ່ຮ້າຍຄົນໄທ ມາແບບນັ້ນແບບນີ້ບໍ່ເອົາເນາະພໍ່ແມ່ພີ່ນ້ອງ. ເຮົາເຂົ້າມາແລ້ວເຮົາກໍຕ້ອງເກັບເງິນເກັບຄຳ ແລ້ວກະເມືອໃຫ້ພໍ່ໃຫ້ແມ່. ບາງຄົນພໍ່ແມ່ລຳບາກລຳບາກເນາະ ມານີ້ກໍບໍ່ເກັບເງິນເກັບຄຳ ມີແຕ່ກິນມີແຕ່ຫຼິ້ນເນາະ ມີແຕ່ໄປທ່ອງໄປທ່ຽວເນາະ ມາກໍຕິດແສງສີປະເທດໄທເນາະ. ນີ້ແຫຼະ ຄົນລາວບາງຄົນກໍຍັງຕິດນິໄສແບບບໍ່ດີເນາະ ໃຫ້ປ່ຽນເດີພໍ່ແມ່ພີ່ນ້ອງເນາະ. ພໍ່ແມ່ເຮົານີ້ລຳບາກເທົ່າໃດ ບາງຄົນ ໂອ້ຍ ຍາມເຈັບໄຂ້ໄດ້ໜາວນີ້ ຈະໄດ້ມີເງິນມີທອງນີ້ມາຮັກສາຢູ່ປະເທດໄທເນາະ ມີເງິນເຂົ້າມາຮັກສາຢູ່ປະເທດໄທ. ທຸກວັນນີ້ພໍ່ແມ່ພີ່ນ້ອງກໍເພິ່ນກໍເຂົ້າມາຮັກສາຢູ່ ຖ້າເປັນສະຫວັນນະເຂດຊິເຂົ້າມາທາງມຸກດາຫານເນາະ ເພິ່ນຊິທຳບັດທຳຫຍັງເຂົ້າມາຮັກສາເປັນໄຂ້ເປັນໜາວເນາະ ເພາະວ່າແພດໝໍຢູ່ໄທກໍເກັ່ງເນາະ ຢູ່ລາວກໍເກັ່ງຄືກັນ ແຕ່ວ່າມັນກໍບໍ່ຄືກັນເນາະ ແລ້ວແຕ່ຄວາມສະດວກສະບາຍ. ບາງຄົນຖ້າມີເງິນແລ້ວເພິ່ນກໍຊິເຂົ້າມາໄທເນາະ ຖ້າເກີດຄວາມຈຳເປັນເນາະພໍ່ແມ່ພີ່ນ້ອງ. ນີ້ແຫຼະ ຄລິບນີ້ກໍບ່າວພອນຈົບໄປພຽງເທົ່ານີ້ເນາະ. ເຂົ້າມາ ຖ້າມີຄຳຄິດຄຳເຫັນແນວໃດກໍສາມາດສະແດງຄຳຄິດຄຳເຫັນໃຫ້ບ່າວພອນໄດ້ເດີ. ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ.